ະບາຍດີ ສະບາຍດີ ນີ້ຢູ່ໜ້າງານຄືເກົ່າເນາະ ຊິພາ FC ພາພີ່ນ້ອງມາທຳການໂບກເສົາເຮືອນເນາະ ຫຼັງຈາກເຮົາກໍ່ແລ້ວກະຈັບຫຼ່ຽມໄວ້ແລ້ວ ມື້ນີ້ກະເປັນເຖິງຂັ້ນຕອນການໂບກແຫຼະ ສອງຕົ້ນ ທັງໝົດສອງຕົ້ນພີ່ນ້ອງ ຊິໃສ່ປູນຢູ່ປະມານສອບໜຶ່ງ ສອບປາຍ. ອາກາດມື້ນີ້ກະຄຶ້ມໆ ຟ້າຄຶ້ມຝົນ ເສົາຈັກຊິແຫ້ງໄວຫຼືບໍ່ພີ່ນ້ອງເອີຍ ຢ້ານໃຊ້ເວລາເບິດມື້ຢູ່ມື້ນີ້. ເພື່ອບໍ່ເປັນການເສຍເວລາ ເຮົາກະມາເລີ່ມເນາະ. ຂັ້ນຕອນແລກເຮົາກະຊິມາປະສົມປູນກ່ອນເນາະ ອັດຕາສ່ວນທີ່ໃສ່ ເຮົາກະໃສ່ຢູ່ປູນໜຶ່ງສ່ວນ ຊາຍສາມສ່ວນເນາະ. ການທີ່ເຮົາໃສ່ຊາຍຫຼາຍກະຄືຊິເຮັດໃຫ້ຜະໜັງ ຫຼືວ່າຝາທີ່ເຮົາໂບກ ຊ່ວຍລົດການແຕກຮ້າວຂອງເສົາໄດ້ຫຼາຍ. ເຮົາກະມາປະສົມຄຸກເຂົ້າປູນກັບຊາຍເຂົ້າກັນເນາະ ຄຸກເຂົ້າກັນໄປເລື້ອຍໆເນາະ ໃຫ້ສ່ວນປະສົມທັງສອງເຂົ້າກັນດີ. ເມື່ອຄຸກເຂົ້າແລ້ວກະຊິໄດ້ປະມານນີ້ເນາະ. ຂັ້ນຕອນຕໍ່ໄປກະຊິເປັນການຕື່ມນ້ຳເນາະ ຕື່ມນ້ຳ ກະຫຼັງຈາກຄຸກເຂົ້າເບິ່ງກະສັງເກດໄປນຳເນາະ ໃຫ້ຢູ່ໃນລະດັບທີ່ພໍດີ ທຳງານສະດວກເນາະ. ຄຸກເຂົ້າໄປນຳ ສັງເກດໄປນຳເນາະ. ໜ້າຕາກະຊິປະມານນີ້ເນາະ ເປັນອັນວ່າຂັ້ນຕອນການສົມປູນກະເສັດສິ້ນ. ກ່ອນໂບກ ກ່ອນສາບເສົາ ຫຼືວ່າສາບຜະໜັງ ສິ່ງທີ່ຂາດບໍ່ໄດ້ກະຄືການຫົດນ້ຳເນາະ. ນີ້ກະມື້ວານລືມຫົດເນາະ ເຮົາມາຫົດໃນໜ້າງານເລີຍ. ເສົາທີ່ເຮົາຈະສາບມື້ນີ້ກະມີຢູ່ສອງຕົ້ນເນາະ ຫົດເສົາໃຫ້ລຽບຮ້ອຍ. ຈາກຕົ້ນນັ້ນແລ້ວກະມາຕໍ່ອີກຕົ້ນໜຶ່ງ. ເອົາພໍຊຸ່ມພີ່ນ້ອງ ປຽກຫຼາຍປູນຢາກແຫ້ງ. ເມື່ອຫົດເສົາແລ້ວ ປູນແລ້ວ ກະລົງມືເລີຍພີ່ນ້ອງ. ການສາບນີ້ກະຄືສາບຈາກເທິງລົງລຸ່ມເນາະ. ການຂຶ້ນປູນລອບແລກກະຊິຂຶ້ນໃຫ້ເຕັມພື້ນທີ່ທີ່ເຮົາຕ້ອງການສາບກ່ອນ. ຫຼັງຈາກສາບດ້ານເທິງແລ້ວ ເຮົາກະໄລ່ລະດັບລົງມາເລື້ອຍໆເນາະ ຈາກເທິງລົງລຸ່ມ. ເຮົາກະຂຶ້ນປູນແບບນີ້ໃຫ້ຄົບທັງສີ່ດ້ານເນາະ ເບິດເສົາທັງສອງຕົ້ນ. ການຂຶ້ນປູນລອບທຳອິດຂອງເຮົາກໍຄືຈະຂຶ້ນໃຫ້ເນື້ອປູນເນາະ ເຕັມພື້ນທີ່ທີ່ເຮົາຕ້ອງການໂບກນັ້ນເນາະ ໂດຍທີ່ເຮົາຍັງບໍ່ທັນປັບລະດັບ. ຫຼັງຈາກຕົ້ນໜຶ່ງສຳເລັດແລ້ວ ເຮົາກໍຈະມາເລີ່ມຕົ້ນທີສອງເນາະ ມັນກໍຈະຂຶ້ນປູນລັກສະນະດຽວກັນ ຄືໃຫ້ປູນເຕັມພື້ນທີ່ທັງສີ່ໜ້າຂອງເສົາກ່ອນເນາະ. ເມື່ອຂຶ້ນປູນເສັດແລ້ວເນາະ ກໍຈະໄດ້ອອກມາປະມານນີ້ກ່ອນເນາະ. ເຮົາກໍຈະລໍໃຫ້ປູນແຫ້ງ ຫຼືວ່າປູນໝາກໂຕຈັກໄລຍະໜຶ່ງ ແລ້ວເຮົາຈະມາທຳການແຕກໜ້າຄືນເນາະ ໃຫ້ມີຄວາມພຽງໄດ້ລະດັບ ຕາມລະດັບຫຼ່ຽມທີ່ເຮົາກຳນົດໄວ້. ຫຼັງຈາກປູນໝາກແນ່ແລ້ວເນາະ ເຮົາກະມາເລີ່ມແຕ່ງໜ້າປູນເລີຍ ຄືເຮົາຈະຂຶ້ນປູນລອບສອງໃຫ້ເຕັມເລີຍ ໃຫ້ໄດ້ລະດັບຫຼ່ຽມທີ່ເຮົາຈັບໄວ້ທັງສອງ. ເຮົາກໍຈະປ້າຍປູນໄປເລື້ອຍໆເນາະ ໃຫ້ໄດ້ຕາມລະດັບທີ່ກຳນົດ. ເຮົາກໍຈະເຮັດລັກສະນະດຽວກັນເນາະ ຄືປ້າຍປູນໃຫ້ເຕັມ ໃຫ້ໄດ້ຕາມລະດັບເບິດເສົາທັງສອງຕົ້ນເນາະ ປະມານນີ້. ເມື່ອເຮົາຂຶ້ນປູນໄດ້ລະດັບແລ້ວ ເມື່ອປູນໝາກໂຕລົງເນາະ ເຮົາກໍຈະມາທຳການປາດສາມຫຼ່ຽມ ກໍຄືເຮົາຈະປາດໃຫ້ໄດ້ລະດັບ ໃຫ້ໄດ້ລະດັບຫຼ່ຽມທັງສີ່ຫຼ່ຽມທີ່ເຮົາຈັບໄວ້ເນາະ ຄືເຮົາໃຊ້ສາມຫຼ່ຽມຂູດໃຫ້ມັນຈຳຫຼ່ຽມທີ່ເຮົາຈັບຫຼ່ຽມໄວ້ເນາະ ເພື່ອເປັນການສວຍງາມ ບໍ່ມີບ່ອນສູງບ່ອນຕ່ຳ. ເຮົາເບິ່ງແລ້ວມັນກໍຈະພຽງກັນເນາະ. ເຮົາຈະທຳການປາດສາມຫຼ່ຽມເບິດທຸກດ້ານເນາະ ຄືລັກສະນະການສາບຂອງເຮົາເນາະ ເປັນເທື່ອລະຫຼ່ຽມເທື່ອລະຝາໃຫ້ສຳເລັດແລ້ວ ຄືຝາໃດແຫ້ງກ່ອນ ເຮົາກໍຈະມາທຳການປາດສາມຫຼ່ຽມກ່ອນ ແລ້ວເຮົາກໍຈະປັດໜ້າປູນຂ້າງນັ້ນກ່ອນເນາະ ເພື່ອໃຫ້ສຳເລັດໄປນຳເທື່ອລະດ້ານເທື່ອລະດ້ານ. ເຮົາປາດສາມຫຼ່ຽມແລ້ວ ແລ້ວເຮົາກໍທຳການປັ້ນໜ້າເນາະ. ຂັ້ນຕອນນີ້ເຮົາຈະໃສ່ຟອງນ້ຳເນາະ ວິດນ້ຳໃສ່ ແລ້ວກໍໃສ່ກຽງຢາງ ຄືກຽງປັ້ນຂອງເຮົາ ທຳການປັ້ນໜ້າປູນໃຫ້ລຽບນຽນເນາະ. ເຮົາຈະປັ້ນໄປເລື້ອຍໆເນາະ ແລ້ວກໍສັງເກດໄປນຳວ່າສ່ວນທີ່ເຮົາປັ້ນນັ້ນໄດ້ແລ້ວບໍ່ ມີໝ່ອງໃດ ຫຼຸບໝ່ອງໃດ ສູດ ເຮົາກໍໃສ່ກຽງຂູດອອກນຳເນາະ. ເມື່ອປັ້ນໜ້າປູນສຳເລັດແລ້ວເນາະ ຂັ້ນຕອນຕໍ່ໄປກໍຄືການລົງຟອງນ້ຳເນາະ ກໍຄືການແຕ່ງໜ້າໃຫ້ໜ້າປູນມີຄວາມນຽນຂຶ້ນກວ່າເກົ່າ. ຮົາກໍຈະທຳການໂບກໄປເລື້ອຍໆເນາະ ຈົນເສົາທັງສອງຕົ້ນເຮົາສຳເລັດ. ເມື່ອໂບກແລ້ວ ລົງຟອງແລ້ວເນາະ ຕໍ່ໄປກໍຄືການປັດເນາະ ເປັນການປັດເມັດຂີ້ຊາຍເນາະ ທີ່ຫຼຸດລ່ອນອອກມາເນາະ ກໍຄືເພື່ອໃຫ້ຜິວນຽນກວ່າເກົ່າ. ຫຼັງຈາກໂບກສຳເລັດແລ້ວ ກະຊິອອກມາປະມານນີ້ເນາະ. ງາມບໍ່ງາມ ຄ່ອຍທາສີເອົາ ເພິ່ນວ່າ. ອີກສອງເສົາມື້ນີ້. ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ກ່ອນເນາະ. ເຈີກັນໃໝ່ຄລິບໜ້າ. ບາຍບາຍ.